ຢາກໃຫ້ຜູ້ນຳປະເທດລາວນີ້ ຄັນວ່າຄິດວ່າຢາກປ່ຽນແປງ ໃຫ້ຕິດຕໍ່ມາຫາພວກເຮົາກໍໄດ້ ວ່າມັນມີວິທີໃດເນາະ. ເພາະວ່າພວກເຮົານີ້ເຂົ້າຫາສັງຄົມໂລກນີ້ໄດ້ຫຼາຍປະເທດ. ພວກຂ້າພະເຈົ້າຢູ່ປະເທດອົດສະຕາລີ ພວກຂ້າພະເຈົ້າກໍຊິຂຶ້ນໄປຫາລັດຖະບານປະເທດອົດສະຕາລີນີ້ ໃຫ້ແນະນຳພວກເຮົາວ່າຊິເຮັດຈັ່ງໃດ ມັນກໍປ່ຽນແປງກັນໄດ້ເນາະ. ເພາະວ່າເຮົາຕ້ອງໃຫ້ຮູ້ຈັກວ່າ ດຽວນີ້ເລື່ອງການປົກຄອງບ້ານເມືອງຂອງ ສປປ ລາວນີ້ມັນລົ້ມຈົມ ມັນຊິຕົກພື້ນປັດຕະພີພຸ້ນໄປເລິກກວ່າ ຄັນຖ້າເຮົາບໍ່ປ່ຽນແປງ. ຂໍມອບຄືນໃຫ້ທ່ານພິທີກອນ ທ່ານວັນຈັນເນາະ. ເຈົ້າ ຂໍຂອບໃຈ. ທ່ານກີແກ້ວເດ ເພິ່ນເປັນຄົນອັດຕະປື ພີ່ນ້ອງຊາວອັດຕະປື ຫຼືວ່າພາກໃຕ້ເດ ທີ່ວ່າປະສົບໄພນ້ຳຖ້ວມທຸກມື້ນີ້ ທ່ານສົມຄິດ ກົມເຢັນ ຮູ້ສຶກແນວໃດ? ອີກເທື່ອໜຶ່ງເນາະ ຂໍຂອບໃຈນຳທ່ານດວງຈັນ. ຂ້າພະເຈົ້າບໍ່ແມ່ນຄົນອັດຕະປື ໄປສຳມະນາ ເພິ່ນໄປສຳມະນາຢູ່ອັດຕະປື. ຂໍໂທດ ຂ້າພະເຈົ້າເປັນຄົນແຕ່ອັດຕະປື. ເຈົ້າ ເກີດຢູ່ບ້ານນາຂວາງ ຕາແສງສະພາຍ ເມືອງປາກເຊ ແຂວງສັກ ດຽວນີ້ເປັນເມືອງຊະນະສົມບູນ. ແລະ ຜູ້ຂ້າເກີດ ທີ່ກໍຈົມນ້ຳ. ເລື່ອງອັນນັ້ນ ທ່ານເພັງບໍ ຫຼືວ່າທ່ານສະໄຫວເວົ້າມານັ້ນ ເລື່ອງແຜນການ ອັນນີ້ຄວາມຜິດມັນບໍ່ແມ່ນແຕ່ເຮົາ ແຕ່ເຮົານີ້ຢາກເປັນຄົນຈິງໃຈເນາະ ຕໍ່ຊາດ ຕໍ່ບາດແສບ ບາດເຮັດເສິກມາກໍ 20 ກວ່າປີແລ້ວ ບໍ່ມີທັງເຈົ້າຊີວິດເຮົາບໍ ລັດຖະມົນຕີບໍ ຕ່າງໆ ບໍ່ເຫັນສັນຍາໂຄງການເມືອງ 18 ຂໍ້ 21 ກຸມພາ 73 ຫັ້ນນະ ກໍຍ້ອນຢາກປອງດອງກັນ ບໍ່ຢາກເຮັດເສິກເຮັດເສືອ ຢາກຮ່ວມຈິດຮ່ວມໃຈກັນມາສ້າງສາພັດທະນາປະເທດຊາດບ້ານເມືອງ ໃຫ້ມັນຄືບ້ານທີ່ເມືອງທ່ານນັ້ນນະ. ແຕ່ສຸດທ້າຍມາມັນຖືກການຫຼອກລວງທັງໝົດ. ເພິ່ນສົມນ້ຳໜ້າທັງເພິ່ນທັງໂຕ ເວົ້າຊີ້ຊະ ເວົ້າຂໍໂທດ ເວົ້າພາສາຕະຫຼາດ ມັນຖືກເຂົາຫຼອກທັງໝົດ. ເອົາ ເວົ້າແລ້ວກໍເວົ້າເຖິງຄົນຕົວເອງເນາະ ເຈົ້າສຸເພັດສະຫຼາດບໍ ເຈົ້າສຸພານຸວົງບໍ ຫຼືເຈົ້າສຸວັນນະພູມາ ອັນນີ້ກໍຫຼາຍທ່ານກໍເວົ້າມາແລ້ວ ແມ່ນຖືກລວງທັງໝົດ ລວງແຕ່ເຮົາຄົນຫວັງເປັນຄົນສັດຊື່ ເລີຍກາຍເປັນຄົນໂງ່. ເຂົາເລີຍວ່າ ເຮືອນກັບນົກຕີໆນະ ທັງປາກຮ້ອງປຶ້ງໆ ຕາສິງໃສ່ກະປູເນາະ ແບບດຽວກັນນັ້ນລະ. ແຕ່ເຮົາໄດ້ຕົກເປັນຜູ້ຊະນະຄືສຽງສະຫວັນ ຜູ້ແພ້ຄືສຽງໝໍ້ນະລົກ ຄືອ້າຍຕັກເວົ້າຫັ້ນນະ. ມັນຈະຂ້າຍາມໃດ ເຮົານີ້ຄືເກົ່າ ຄືກັບໄກ່ຢູ່ໃນຄົກ ເຂົາຢາກເລືອກຜູ້ໃດໄປຂ້າ ເຂົາກໍຂ້າ. ອັນນີ້ມັນແຜນການຂອງແກ້ວ ຂອງໂຮຈິມິນ ແຕ່ເຮົາໄດ້ ຄືທ່ານສະໄຫວເວົ້າມາ ແຕ່ສະບຶກຫຼາຍຮ້ອຍປີ ພັນປີແລ້ວລະ ແກ້ວ ຕັ້ງແຕ່ຝຣັ່ງພຸ້ນແຫຼະມາ ເອົາຄົນລາວເຮົາມາເປັນຂ້າທາດ ດຽວນີ້ກໍເປັນຄົນທາດແຮ່ງໜັກກວ່າເກົ່າ ມາສ້າງ ທຳລາຍຊາດ ທຳລາຍປະຊາຊົນ. ແປວ່າແຜນການຄູ່ມື້ນີ້ ເຮົາມາເວົ້າເລື່ອງແມ່ໝໍນີ້ຊະເນາະ ເລື່ອງນ້ຳຖ້ວມນີ້ຊະ. ສະໄໝ 66 ຜູ້ຂ້າກໍຢູ່ວຽງຈັນຫັ້ນ ກໍຖ້ວມ ນ້ຳຖ້ວມ ແມ່ນແລ້ວ ແຕ່ກ່ອນບໍ່ທັນມີເຂື່ອນ ແມ່ນນ້ຳຖ້ວມ ເຮົາກໍເອີ້ນນ້ຳແກ່ງແຕ່ກ່ອນຫັ້ນນະ ຜູ້ຂ້ານີ້ກໍຊາວໄຮ່ຊາວນາ ຄັນນ້ຳແກ່ງມາໄປໃສ່ເບັດໃສ່ຄໍ ປາດຸກປາຄໍ ໃສ່ມອງໃສ່ຫາກິນ ຍາມບົກກໍບົກ ເຂົ້າກໍບໍ່ໄດ້ຕາຍພໍປານໃດດອກ. ເພາະວ່າແຕ່ກີ້ເວົ້າມີເຂື່ອນ ດຽວນີ້ມັນ ເຮົາເບິ່ງແຕ່ນ້ຳເຮົາກໍຮູ້ ມັນບໍ່ແມ່ນນ້ຳທຳມະຊາດດອກ ມັນນ້ຳເຂື່ອນຫັ້ນແຫຼະ ມັນແນວນັ້ນ ບໍ່ມີກົກໄມ້ ພູຫົວໂລ້ນ ມັນນ້ຳໄຫຼລົງມາ ມັນບໍ່ມີແນວຈັ້ງ ມັນກໍເປັນຂີ້ຕົມຂີ້ບວກ ມາບວກກັບເພິ່ນອັດນ້ຳ ຢາກໄດ້ປັ່ນເປັນໄຟຟ້າ ຕົກມາ ພາຍຸເຂົ້າມາ ມັນຊິລົ້ນເຂື່ອນ ຈະເປັນ ສວຍໂອກາດ ສວຍໂອກາດ ເອົາ ອີງໃສ່ຟ້າຝົນ ດິນຟ້າອາກາດ ພາຍຸ ເຫັນບໍ່? ມັນກໍມາຖ້ວມປະຊາຊົນ ເຮືອນສາມຊັ້ນກໍບໍ່ຢູ່ ແລ້ວທີ່ມັນຫາເງິນ ເອົາໄມ້ ເອົາຊັບໃນດິນສິນເອົາຂາຍ ພວກມັນຮັ່ງມັນມີ ມັນກໍຊິຕາຍຄືກັນນັ້ນລະ. ໂດຍສະຫຼຸບແລ້ວວ່າຕາຍທັງເພິ່ນທັງໂຕ ມັນຊິເອົາແກ້ວ ຄົນດຽວນີ້ນະ ສິ້ນເນື້ອປະດາຕົວ ສິ້ນຂາດໜ້າຜ້າຂາດ ຫຼັງຈາກສອງສາມອາທິດ ເດືອນນີ້ມານີ້ນະ ຫຼັງຈາກນ້ຳບົກແລ້ວຊິເຮັດຈັ່ງໃດ? ປະຊາຊົນຊິຫາຫຍັງກິນ? ໄຮ່ນາຕາກ້າບໍ ໝູໝາເປັດໄກ່ ຫຼືວ່າເຮືອນຊານບ້ານຊ່ອງຊິຢູ່ບໍ່ມີ. ພາກລັດເຂົາຫັ້ນມັນສະບາຍຢູ່ດອກ ເຂົາມີເງິນມີຄຳ ຖ້ວມບ່ອນນີ້ເຂົາຍ້າຍໄປພຸ້ນ ປະຊາຊົນເດ້ ຄືເຂົາໄກ່ໂຕໜຶ່ງນີ້ຕົກນ້ຳນີ້ ເຮົາເບິ່ງເຫັນໃນຮູບໃນພາບ ສະໄໝຫູແກ້ວຕາທິບນີ້ ມັນເບິ່ງກັນອອກ. ເຮົາຢູ່ພີ້ເຮົາກໍເຫັນຄືກັນກັບເຮົາຢູ່ເມືອງລາວຫັ້ນແຫຼະ ຢູ່ເມືອງລາວຍັງບໍ່ເຫັນຊ້ຳ. ດຽວນີ້ພວກຂ້າຖາມໄປຫານ້ອງຫານຸ່ງຫາລູກຫາຫຼານນະ ເພາະວ່າພວກຂ້າຍັງມີເອື້ອຍຜູ້ໜຶ່ງຍັງເຫຼືອຢູ່ຫັ້ນນະ ກັບນ້ອງຫຼ້າສອງຄົນ. ຖາມຫຼານສາວກໍເປັນນາຍຄູເກົ່າ ມັນກໍອອກຣີທາຍແລ້ວດຽວນີ້. ເຂົາບໍ່ໄດ້ຮູ້ຈັກອີ່ຫຍັງ ເຂົາບໍ່ໄດ້ເວົ້າອີ່ຫຍັງເດ້. ອັນເລື່ອງແຕ່ເຮົາເວົ້າວ່າ ປະຊາຊົນເປັນຫຍັງບໍ່ລຸກຂຶ້ນ ໂອ້ຍ ມັນຊິຕິງໄດ້ຈັ່ງໃດເດ້ ເວົ້າໜ້ອຍໜຶ່ງກໍຍັງເວົ້າບໍ່ໄດ້ແລ້ວ ມີແຕ່ແນມເບິ່ງຊື່ໆ ທີ່ເອົາມາເຫັນຕົວຢ່າງ ອັນເລື່ອງອັນທ້າວອອດ ໄຊຍະວົງເນາະ ກັບອັນເລື່ອງທີ່ວ່າຫາຍສາບສູນນີ້ ເຂົາເອີ້ນຄິດແນັບ ຄິດແນັບເປັນມິດຊິງຫັ້ນນະ ມັນ ອັນນີ້ເຮົາຈະເຊື່ອເດີ ໄປເມືອງໄທພີ່ນ້ອງເອີຍ ບໍ່ ເມືອງໄທກັບເມືອງລາວມັນເປັນອັນໜຶ່ງອັນດຽວກັນແລ້ວ. ເຮົາເຫັນສະໄໝ 75 ເນາະ ໃຜກໍອະດີດທະຫານເກົ່າ ແລ້ວປະຊາຊົນບໍ່ມັກຄອມມູນິດ ມັນໄປເຮັດຕ້ານຄືນ ມັນແປວ່ານົກກາສອງຫົວເດ້ ຢູ່ເມືອງໄທເດ້ ດຽວນີ້ແຮງຮ້າຍກວ່າເກົ່າ. ຂ້າພະເຈົ້າຢາກສະຫຼຸບຈັ່ງຊັ້ນ ເພາະວ່າເລື່ອງສະພາບການຄູ່ມື້ນີ້ມັນ ໂອ້ຍ ຮ້າຍແຮງແລ້ວ ບ້ານເຮົາຈັກຊິເປັນຈັ່ງໃດອະນາຄົດ ປະຊາຊົນມັນເກັ່ງບໍ່ໄດ້ແລ້ວ. ອັນເວົ້າເລື່ອງລັດຖະບານມັນຄືກັບອັນນັ້ນນະ ຄຸນເສີດຊື່ໆນະ ມັນກໍມີຜູ້ດີຢູ່ດອກ ບໍ່ແມ່ນວ່າຊິບໍ່ມີ ເຂົາຢາກເຮັດຫຍັງກໍຕິງບໍ່ໄດ້. ຕົວຢ່າງຄືນ້ອງເພັງ ດຣ. ຄຳເຜີຍ ປານມະໄລທອງ ເວົ້າມາຫັ້ນນະ ເຂົາກໍປົດໜ້າທີ່ຕຳແໜ່ງ ແລ້ວກໍເມື່ອກ່ອນເຫັນບໍ່ ທອງສຸກ ໄຊສັງຄີ ແສງຈິດຕະພົງ ແລ້ວມີຜູ້ໜຶ່ງອີກບໍ່ ກໍຍ້ອນລາວເປັນລັດຖະມົນຕີຮອງຝ່າຍເຕັກໂນໂລຊີພຸ້ນນະ ມີຫຼຽນຈັກເທົ່າໃດອັນມອບໃຫ້ຄືນ ວ່າຂໍໃຫ້ປ່ຽນແປງ ບອກໄກສອນໄປປະຊຸມແລ້ວວ່າ ໃຜມີແນວຄິດແນວຫຍັງລະສະເໜີຂຶ້ນມາ ຄັນສະເໜີຂຶ້ນມາຢາກໃຫ້ປ່ຽນແປງ ມີການເລືອກຕັ້ງແບບເສລີເທົ່ານັ້ນນະ. ຫຼັງຈາກນັ້ນມາເຂົາກໍເອົາໄປສຳມະນາຈົນຕາຍ ອັນນັ້ນແມ່ນວ່າ ຫຍັງ ໄຊສັງຄີ ກັບໂກແລນ ບັນທອງ ນ້ອງຊາຍ ໄປສຳມະນາອັດຕະປື ອັນນັ້ນ ໂກແລນ ບັນທອງ ໄຊສັງຄີ ກໍໄປສຳມະນາຢູ່ອັດຕະປືນຳກັນ ຮູ້ຈັກກັນດີ ລາວຢູ່ອາເມລິການີ້ ຢູ່ອັນນັ້ນ ແຊນດີເອໂກ ຜູ້ຂ້າໄປອາເມລິກາກໍໄປພໍ້ລາວຢູ່ຫັ້ນ. ຊັ້ນລະ ພວກເຂົາເຮັດການປະຕິວັດມານຳກັນ ວ່າຈະເພຈາກແນວຄິດຂອງແກ ມັນເອົາໄປຈັດການເຈົ້າໂລດນະ. ອັນພວກໂຕນມາແຕ່ອັນນັ້ນນະ ພວກຮ້ອຍເອກ ບົວລຽນ ທິດຕັນບໍ ອັນນັ້ນວ່ານັ້ນ ແມ່ນບໍ່ຟັງຄວາມແກ້ວໝົດລະ ລາວບໍ່ມັກຄວາມແກ້ວໝົດລະ ອາດຈະພາກັນໂຕນເຂົ້າມາສະຫະວິພາກ ໃຫ້ພວກພີ່ພວກນ້ອງເຮົາເຂົ້າໃຈຈັ່ງຊັ້ນ ເລື່ອງລັດທິອັນນີ້ນະ ເຮັດນຳກັນປະຕິວັດມາ ຄືຫຍັງ ອົງບຸນ ອົງບິນ ກໍພໍເປັນຢູ່ກັບອັນໄກສອນພຸ້ນນະ ຍ້ອນບໍ່ມັກແກ້ວ ມີແນວຄິດຕົວນັ້ນກໍໄປຂັງກັນຈົນເທົ່າປັດຈຸບັນຈະຍັງຊີວິດຢູ່ບໍ່? ອັນນີ້ມັນຫຼັກການປະຕິວັດຂອງແກ້ວລະນີ້ນະ ເພາະວ່າມັນເອົາໄມ້ຄ້ອນກ່ຽວກັບມັນມາໃສ່ໃນເຮົາ ຕີເຮົາ ກໍຄໍເຮົາຄູ່ມື້ ຍ້ອນລະບອບມັນອັນນັ້ນລະ. ພໍເວົ້າເຖິງອັນນ່າ ຝ່າຍລັດຖະບານວຽງຈັນນະ ພະລາຊະອານາຈັກລາວ ກໍຢາກດີ ຢາກຮ່ວມກັນອ້າຍນ້ອງລາວ ແຕ່ວ່າມັນຈັ່ງເປັນຈັ່ງຊີ້ເດ້ ຜູ້ໜຶ່ງສັດຊື່ ຜູ້ໜຶ່ງເປັນຄົນບໍ່ສັດຊື່ ມາຫຼອກລວງກັນ ເຮັດເປັນແບບທາງການ ຄືໂລກຮັບຮູ້ໝົດນະ ບັດສຸດທ້າຍມາເຂົາກໍຫັກຫຼັງ. ອັນນີ້ເຮົາຕິເພິ່ນກໍບໍ່ໄດ້ ເອີ້ນວ່າບັນພະບຸລຸດເຮົາກໍຈຳເປັນໄດ້ໄປນະ ແມ່ນຄົນອັນນັ້ນ ເຈົ້າຊີວິດເຮົາບໍ່ ຫຼືເຈົ້ານາຍເກົ່າ ຂ້າລາຊະການ ລັດຖະມົນຕີຕ່າງໆ ເພິ່ນຮັກຊາດໄດ໋ ຍ້ອນຄວາມ ເພິ່ນບໍ່ຍອມໄປ ຄັນເພິ່ນຢາກໄປ ເພິ່ນກໍໜີເບິດແຫຼະ ແຕ່ເຂົາຄັນນ້ອຍໆ ຄັນຮັບໃຊ້ ພວມຮັບໃຊ້ຊາດຊື່ໆນີ້ ເຂົາຍັງເອົາຕົວລອດໄດ້ ເພິ່ນຮູ້ຢູ່ ແຕ່ວ່າຍ້ອນບໍ່ຢາກໜີຈາກບ້ານເກີດເມືອງນອນ ຄືເຈົ້າຊີວິດ ເພິ່ນຢາກໄປໃສກໍໄດ້ ແຕ່ວ່າເປັນຫຍັງເພິ່ນບໍ່ໄປ ຂໍຕາຍນຳປະຊາຊົນ ຂໍເປັນຄວາມສຸກຄວາມທຸກ ຍ້ອນສະຫຼະບັນລັງລົງມາເປັນຄົນທຳມະດາ ເພິ່ນກໍຍັງເຮັດໄດ້ ເວລາເພິ່ນຍັງຍອມໄປຕາຍຢູ່ ຄືອ້າຍຕັກບອກນັ້ນນະ. ແຕ່ເຮົານີ້ຄືກັນ ເປັນຄົນຮັກຊາດເດ້ ຄັນຜູ້ຂ້ານີ້ກໍຮູ້ຈັກ ມີໝູ່ນຳກັນ ເອົາເມຍຄົນຫວຽດ ລາວວ່າພວກນີ້ນີ້ ຄັນເຂົ້າມານີ້ ໃຫ້ໜີເດີວ່າຊັ້ນ. ກໍຈັກເຮົາຊິໜີໄປໃສ ເຮົາບໍ່ຈັກຊິໜີ ບໍ່ຮູ້ຈັກຊັ້ນວ່າຊິໄປໃສ. ອົບພະຍົບກໍບໍ່ເຄີຍໄດ້ຍິນແຕ່ກ່ອນ. ຜູ້ຂ້າໄປຢູ່ອັດຕະປືນະ ມີແຕ່ອົບພະຍົບວ່າ ພວກຂ້າພະເຈົ້າຂໍເວົ້າຄືນໜ້ອຍໜຶ່ງນະ ຕອນຜູ້ຂ້າຊິມານີ້ ເວລານີ້ຜູ້ຂ້າເປັນຄົນດີ ເປັນອັນນີ້ນະ ເຂົາເອົາຄົນຈາກອັນນ່າ ສີ່ຕົວເມືອງວຽງຈັນລົງໄປ ຜູ້ຂ້າເປັນລັດຕອນຜູ້ໜຶ່ງ ແລ້ວບາງທີທ່ານສະໄຫວກໍໄດ້ສົ່ງຄົນພວກນັ້ນມາ ມັນມາລົງອັດຕະປື ຜູ້ຂ້າລ້ຽງມື້ລະເງິນດາໂກຕາໜຶ່ງ C47 ນະ ທ່ານສະໄຫວ ມື້ລະ 40-50 ມັນພວກເຂົາມາແຕ່ວຽງຈັນ ສີ່ຕົວເມືອງ ທ່ານດຳບໍ ຄຸກສາມເຂບໍ ສີ່ຕົວເມືອງຫັ້ນນະ. ອັນພວກທີ່ເອົາມາແມ່ນທະຫານເກົ່າ ຕຳຫຼວດເກົ່າ ພົນລະເມືອງ ຫຼືວ່າລູກຫຼານເຮົາທີ່ໂຕນໄປເມືອງໄທ ຫາສູນເມືອງໄທ ເຂົາເອີ້ນນັກບິນ. ຂ້າມໄປແລ້ວມາ ແລ້ວກໍເອົາຄົນຂ້າມໄປ ເຂົາເອີ້ນນັກບິນ ພາສາອັນນັ້ນນະ ເຂົາຢູ່ວຽງຈັນເວົ້າມາ ແລ້ວກໍສອງມາແລ້ວວ່າໄພສັງຄົມ ພວກເປັນທີມຊາດນະ ເອົາໄປລ້ຽງ ເອົາ ມື້ໜຶ່ງ ຍົນຄັນໜຶ່ງນະ ຜູ້ຂ້ານີ້ເປັນຜູ້ຮັບຕ້ອນ ເອົາໄປແລ້ວເຂົາກໍເອົາພວກຊາວໜຸ່ມເຮົານີ້ນະ ໂອ້ຍ ມາແຕ່ວຽງຈັນ ຜູ້ຂ້າເຫັນນີ້ນະ ເຂົາເອົາສົ່ງໄປສານໄຊພຸ້ນເດີ ທ່ານສະໄຫວ ສົ່ງກັນໄປ ສົ່ງໄປ ໄປເຮັດຢູ່ພຸ້ນ ເອົາຍ່າງຕັ້ງແຕ່ອັດຕະປືໄປຫາສານໄຊມື້ໜຶ່ງພຸ້ນໃດ໋ ແມ່ນບໍ່ທ່ານສະຫວັນ? ແມ່ນ. ສານໄຊມັນໃກ້ກັບອັນຍະລາ ກວາງຕູມພຸ້ນນະ ແດນແກ້ວນະ. ຜູ້ຂ້າຢູ່ໃນຫັ້ນນັ້ນນະ ໄປແລ້ວເອົາເຂົາໄປຕັດໄມ້ສ້າງເຮືອນສ້າງ ຄົນໜຸ່ມນ້ອຍມັນຊິຮູ້ຈັກ ແຕ່ຄົນວຽງຈັນນັ້ນ ພາກັນໂຕນໆ ເຂົ້າມາກໍຈັບໄປແລ້ວໄປຂ້າຝັງກັນນຳແຄມທາງນັ້ນນະ ທ່ານສະໄຫວ ທາງຊິໄປເມືອງໃໝ່ອັດຕະປືຫັ້ນນະ. ເຂົາວ່າເອົາອະດິລັດມັນ ເຂົາເວົ້າຊັ້ນເດ້ ພວກປະຊາຊົນຫັ້ນນະ ເວົ້າ ເຂົາຫັ້ນນະເວົ້າ ຂ້າຄືກັບຕົວໄກ່ຕົວຄວາຍຕົວສັດນີ້ນະ ຜູ້ຂ້ານີ້ເຫັນກັບຕາ ມີໝູ່ໜຶ່ງໂຕນມາ ຮູ້ຈັກກັນເດ້ ຊື່ຄົນໄທວຽງຈັນນີ້ລະ ມາເຂົາກໍຈັບມາໃສ່ ພວກພະນັກງານເຂົາຖາມວ່າ ເຈົ້າຮູ້ໃຜຢູ່ນີ້ນະ ວ່າຮູ້ຈັກອັນນັ້ນ ອ້າຍກີແກ້ວ ວ່າຊັ້ນ ເມື່ອຜູ້ຂ້າເປັນກວນຫຼີຫັ້ນນະ ເປັນໂອແດຫັ້ນນະ ວ່າ ແລ້ວມາຜູ້ຂ້າເອົາກ້ວຍໄປໃຫ້ມັນກິນໜ່ວຍໜຶ່ງ ແລ້ວກໍມັດຢູ່ບໍ່ເຮືອນນອນຂອງທະຫານນັ້ນນະ ວ່າເພິ່ນຕັດສິນ ເຮົາກໍບໍ່ຮູ້ວ່າຕັດສິນ ແລ້ວກໍສົ່ງ ຜູ້ຂ້າກໍວົນນຳວຽກຜູ້ຂ້າ ແລ້ວເຂົາກໍໝູ່ມາເວົ້າສູ່ຟັງວ່າສົ່ງລາວໄປຄ້າຍບ່ອນເກົ່າ ໄປເອົາອອກໄປຂ້າງຄ້າຍ ເຂົາໄປຂ້າຖິ້ມຢູ່ນະຄອນ ຕີເອົາຝັງຢູ່ນຳທາງ ອັນນີ້ຜູ້ເຫັນກັບຕາ ກັບອັນສອງຄົນເວົ້າມາເມື່ອກ່ອນນັ້ນລະ ມີເຂົາໂຕນໄປ ເຂົາຈັບໄປ ເບິ່ງເຂົາຂ້າຄົນເຂົາ ໂອ້ຍ ຜູ້ຂ້າກໍບໍ່ຢາກເວົ້າເລື່ອງການຕາຍ ສຸດທ້າຍມາເດີ ອັນທີ່ວ່າຮູ້ນຳຫຼັງນີ້ ກໍມີໂກແນນຫີນເພັດ ກັບໂກແນນວັນທອງ ຄົນວຽງຈັນ ທ່ານສະໄຫວອາດຊິຮູ້ ໂອ້ ເອົາ ຢູ່ຄົງຊິໂດນນະ ສີໄຄ ຄົນສີໄຄ ຄົນໄທສີໄຄ ນ້ອງສາວລາວກໍແມ່ນ ໝູ່ຜູ້ຂ້ານີ້ນະ ວັນທອງນະ. ແມ່ນລະ ແມ່ນລະ. ເຂົາຈັບໄປນະ ມີແຕ່ຮ້ອຍ ອັນນ່າ ໂທຂຶ້ນຮອດຮ້ອຍເອກ 16 ຄົນ ມີໂກແນນຫີນເພັດກັບໂກແນນວັນທອງ ສົ່ງໄປຢູ່ສານໄຊ ບາດນັ້ນຜູ້ຂ້າໂຕນມາກ່ອນແລ້ວ ມາຮອດພີ້ລະ ມາພໍ້ອ້າຍເປືອງຢູ່ຊິດນີນະ ສຳມະນາອັດຕະປືນຳກັນ ເພິ່ນໄປເບິດທັງສອງແຫຼະ ໂກແນນ ເຄືອກ ຍານາງເປືອງ ແລ້ວເຂົາປ່ອຍມາ ເວລາຈາກສານໄຊຊິປ່ອຍ ປົດປ່ອຍຄືທາງເຮົານີ້ນະ ຕອນເພິ່ນປົດປ່ອຍໄລຍະ ເຂົາມີນະໂຍບາຍປົດປ່ອຍສຳມະນານະ ສົ່ງມາຍ່າງນຳທາງເດ້ ທ່ານສະໄຫວ ພວກນາຍຮ້ອຍຍັງໝົດ ມານຳທາງ ພວກອັນນັ້ນນະ ປ້ອງກັນມັນ ເອົາສາຍປືນຕີເຂົາເຈົ້າຕາຍເຂົານຳທາງເດ້ ເປັນຫຍັງຈັ່ງຂ້າ ຢາກຂ້າ ເພາະວ່າແກ້ວມັນສັ່ງນະ ຂ້າຖິ້ມດາລານີ້ ມານຳທາງ ຖືກປົດປ່ອຍ ເຂົາກໍດີໃຈ ແຕ່ວ່າທັງນາຍຮ້ອຍທັງ 16 ຄົນຍັງເຫຼືອມາໝົດ ແຕ່ວ່າຄົນນັ້ນມັນຕ້ອງຄືຄົນນັ້ນຫີນເພັດ ຄົນມີຄວາມຮູ້ເດ້ ແລ້ວຫີນເພັດນີ້ເປັນບັນຫາພາສາພຸ້ນນະ ຄົນນັ້ນມັນຕ້ອງກໍໄປເອົາເມຍຄຸກສະໂດນ ກຳ SCU ຢູ່ພາກ 4 ຫັ້ນ ເຂົາຂ້າຖິ້ມແລ້ວ ຂ້າຊື່ໆນີ້ນະ ພໍປ່ອຍມາແລ້ວກໍດີໃຈ ຍ່າງມາແລ້ວມັນຄ້ອນຖ່າຍປືນຕີເອົານີ້ນະ ເຮັດຈັ່ງໃດຈະວ່າ ອັນນີ້ເວົ້າຄວາມໂຫດຮ້າຍປ່າເຖື່ອນຂອງລັດທິອັນນີ້ນີ້ນະ ແລ້ວຊິໄປເວົ້າທ່ອນເລື່ອງຄວາມ ອັນນັ້ນ ສິດທິມະນຸດບໍ ປະຊາທິປະໄຕ ມັນເວົ້າຊື່ໆດອກ ແຕ່ຈິດໃຈມັນນີ້ ມັນເອົາເລື່ອງລັດທິມັນເປັນໃຫຍ່ບູຊາ ຄືທ່ານອ່ອນຈັນເວົ້າ ເອົາຮູບໄກສອນບໍ ເອົາຮູບໂຮຈິມິນມາຕັ້ງຢູ່ບ້ານເມືອງເຮົານີ້ ມັນມີຈັ່ງໃດຊາດໃດເຮົານີ້ ແຕ່ບັນພະບຸລຸດເຮົາມັນບໍ່ເປັນຈັ່ງໃດ ມັນວ່າພວກນີ້ເປັນບັນພະບຸລຸດ ເປັນຜູ້ວິເສດວິໂສ ອັນນີ້ມັນໂຊໃຫ້ບ້ານເມືອງເຮົາ ປະຊາຊົນຍັງບໍ່ເຂົ້າໃຈຢູ່ວ່າ ເຮົານີ້ເປັນຂຶ້ນກັບໃຜອີກ ຢູ່ກັບໃຜດຽວນີ້ ພວກຫຸ່ນທັງຫຼາຍຫັ້ນນະ 11 ໂຕ ມັນຄົນເສີດ ເຮົາຊິວ່າສັດມັນກໍແປບໍ່ໄດ້ດອກ ຄັນວ່າຄວາຍມັນກໍຍັງຮູ້ຈັກໄຖນາ ງົວໝາຍັງຮູ້ຈັກຫາກົບມາກຽດເຮົາ ອັນນີ້ມັນຮູ້ຈັກ ຈັກຊິສັດຊະນິດໃດ ອັນນີ້ຂໍເວົ້າຊັ້ນເດີ ທ່ານອ່ອນຈັນເດີ ຜູ້ຂ້າບໍ່ຢາກເວົ້າ ເວົ້າລັດຕັດຕອນເອົາຊະ ເວົ້າແລ້ວມັນບໍ່ໃຈດອກ ເຂົ້າໃຈ. ກໍຈັ່ງຊັ້ນແຫຼະ ກໍທຸກຄົນກໍຮູ້ເຂົ້າໃຈນະ ເພາະວ່າສະພາບການບ້ານເມືອງທຸກມື້ນີ້ມັນບໍ່ແມ່ນວ່າມັນເປັນດ້ວຍທຳມະຊາດ ເພາະວ່າຫຍັງ ຄືລະບອບເກົ່າ ສະໄໝເກົ່າເດ້ ມັນບໍ່ມີຟ້າມີຝົນ ມັນກໍມີຄືກັນ ແລ້ວສະໄໝເກົ່າຫັ້ນມີເຂື່ອນຮອດ 100 ເຂື່ອນ ມີແຕ່ເຂື່ອນນ້ຳງື່ມໂຕດຽວຫັ້ນນະ ມາລ້ຽງປະຊາຊົນທັງຊາດຫັ້ນນະ ໄດ້ຢູ່ດີກິນດີ ມີໄຟຟ້າໃຊ້. ການຮ່ຳການຮຽນນີ້ກໍບໍ່ແມ່ນວ່ານັ້ນດອກ ກໍບໍ່ໄດ້ເສຍເງິນເສຍທອງ ການປິ່ນການປົວ ກໍຍ້ອນທີ່ວ່າເສດຖະກິດ ມີໄຟຟ້າເຂື່ອນນ້ຳງື່ມທີ່ວ່າຍີ່ປຸ່ນໄປສ້າງໂຕດຽວເທົ່ານັ້ນນະ. ແລ້ວທຸກມື້ນີ້ນະ ເຂື່ອນ 100 ເຂື່ອນນັ້ນ ມັນມີຜົນປະໂຫຍດຈັ່ງໃດໃຫ້ແກ່ຊາດບ້ານເມືອງ? ແມ່ນຜົນປະໂຫຍດຂອງພວກພັກລັດກັບນາຍທຶນຕ່າງຊາດເທົ່ານັ້ນນະ ທີ່ເຂົາໄດ້ຮັບ. ແຕ່ວ່າເຂົາສ້າງເຂື່ອນ ມັນໄດ້ຫຍັງແດ່? ດຽວນີ້ນີ້ນະ ສອງໄຕມາດປີ 2019 ນີ້ນະ ສອງໄຕມາດຊື່ໆ ອົງການໄຟຟ້າລາວນັ້ນນະ ຫຼຸບທຶນເປັນ 3,000 ຕື້ກີບນັ້ນນະ. ເພາະວ່າຫຍັງ? ເພິ່ນສ້າງເຂື່ອນນັ້ນສ້າງມາຢູ່ ແຕ່ວ່າເສົາໄຟຟ້າ ສາຍໄຟຊິດຶງໄຟໄປຫັ້ນ ເພິ່ນບໍ່ມີເງິນ. ມັນຕ້ອງໄດ້ໄປໃຫ້ນາຍທຶນຕ່າງຊາດ ມັນຕ້ອງໄດ້ກູ້ຢືມເງິນ. ອັນນີ້ແຫຼະທີ່ວ່າຄວາມຈິງທີ່ມັນເຮັດໃຫ້ບ້ານເມືອງລົ້ມຈົມທຸກມື້ນີ້ ທີ່ວ່າບ້ານເມືອງຈົມນ້ຳທຸກມື້ນີ້. ສະໄໝເກົ່າປີ 1966 ຕອນນັ້ນຂ້າພະເຈົ້າຢູ່ກາດຕຽມ ໂຮງຮຽນເຕັກນິກປາກປ່າສັກວຽງຈັນຫັ້ນນະ ນ້ຳຖ້ວມມັນສາມມື້ມັນກະແຫ້ງ. ມັນມີຫຍັງແດ່ທີ່ວ່າໃຫ້ປະຊາຊົນໄດ້ຮັບຄວາມເດືອດຮ້ອນທຸກຍາກປາກໝອງເຖິງທຸກມື້ນີ້ນະ? ທຸກມື້ນີ້ນະ ເຂື່ອນແຕກເຂົາກໍໄດ້ເງິນ ນ້ຳຖ້ວມເຂົາກໍໄດ້ເງິນ. ຄືນ້ຳຖ້ວມຊຸດນີ້ນີ້ແຫຼະ 8,500 ລ້ານກີບ ທີ່ໄດ້ຮັບການຊ່ວຍເຫຼືອມາ ແລ້ວກໍໄປໃຫ້ແຕ່ລະແຂວງຫັ້ນນະ ພຽງແຕ່ວ່າແຂວງໜຶ່ງໃຫ້ແຕ່ວ່າ 50 ລ້ານກີບ ຫົກແຂວງພາກໃຕ້ກໍມີແຕ່ວ່າ 300 ລ້ານກີບ ແລ້ວບັດນີ້ເຫຼືອ 8,200 ລ້ານກີບ ເອົາໄປໄວ້ໃສ? ອັນນັ້ນນັ້ນແຫຼະ ສິ່ງທີ່ເຂົາເຮັດຜ່ານມານີ້ 44 ປີ ສຸດທ້າຍກາຍເປັນຖ່ານໄຟແຕກ. ເຫດຜົນທີ່ສຳຄັນຂອງຄົນລາວທັງຊາດຕ້ອງການ ມັນບໍ່ເປັນໄປຕາມຄວາມຕ້ອງການຂອງຄົນລາວທັງຊາດ. ເພາະວ່າຫຍັງ? ຫຼັງຈາກເພິ່ນມາຍຶດອຳນາດໄດ້ແລ້ວ ເພິ່ນກໍໃຊ້ນະໂຍບາຍລອງຜິດລອງຖືກມາຫຼາຍສິບປີ ແຕ່ກໍລົ້ມເຫຼວທັງໝົດທຸກຢ່າງ. ເພາະຫຍັງ? ສະພາບເພິ່ນຢູ່ແຕ່ປ່າຫັ້ນ ແຕ່ກ່ອນມັນກັບສະພາບເພິ່ນເຂົ້າມາໃນເມືອງນີ້ມັນບໍ່ຄືກັນແມ່ນບໍ່? ເພິ່ນຢູ່ປ່າມັນບໍ່ຄືໃນເມືອງເດ້ ໃນເມືອງນີ້ມັນກວ້າງຂວາງ ແລ້ວຄົນມັນກໍມີຫຼາຍ. ສະນັ້ນແຫຼະ ຈຶ່ງເຮັດໃຫ້ທີ່ວ່າແຜນການຂອງເພິ່ນ ນະໂຍບາຍຂອງເພິ່ນນັ້ນ ທຸກມື້ນີ້ມັນລົ້ມເຫຼວທັງໝົດ. ແຕ່ວ່າກໍຍ້ອນທີ່ວ່າເຂົາມີອຳນາດພັກດຽວຫັ້ນແຫຼະ ທີ່ວ່າເຂົາເຮັດໄດ້ທຳໄດ້ຕາມໃຈຊອບທຸກມື້ນີ້. ເອົາ ທ່ານສະໄຫວ ມີຄວາມຄິດຄວາມເຫັນຫຍັງເພີ່ມເຕີມ? ຂ້າພະເຈົ້າກໍຊິເພີ່ມໜ້ອຍໜຶ່ງເນາະ ກ່ຽວກັບປັດຈຸບັນ. ອັນນັ້ນວ່າເຮົາເວົ້າເລື່ອງ ຂ້າພະເຈົ້າກໍເວົ້າເລື່ອງອະດີດຕອນເບື້ອງຫຼັງ ແລະ ຂ້າພະເຈົ້າຈະເວົ້າປັດຈຸບັນນີ້. ການປັດຈຸບັນນີ້ເຮົາກໍເບິ່ງໄດ້ແລ້ວວ່າ ພວກລັດຖະບານ ສປປລ ນີ້ແຫຼະ ແມ່ນຕ້ານໄດ້ບໍ່ໄດ້ແຫຼະ ເພາະເທິງເສດຖະກິດ ເທິງການເມືອງ ການທະຫານ ການທະຫານ ການເມືອງ ແມ່ນແກ້ວຄອບຄຸບ ເສດຖະກິດແຈກຄອບຄຸບ ຢູ່ໃນເມືອງລາວເຮົາ ແລະ ຄືກັນກັບເຮົາ ທ່ານກິແກ້ວ ອ້າຍກິແກ້ວເພິ່ນເວົ້າເລື່ອງເຂື່ອນ ເລື່ອງອີ່ຫຍັງນີ້ນະ ຄືກັນ. ຂ້າພະເຈົ້ານີ້ຕົກໃຈແຕ່ທຳອິດພຸ້ນ ໄດ້ຍິນຂ່າວວ່າຈີນຊິສ້າງເຂື່ອນແລ້ວ ຢູ່ໃນແມ່ນ້ຳຂອງ ຫ້າຫົກເຂື່ອນ ເຈັດເຂື່ອນ. ຂ້າພະເຈົ້າວາດໄວ້ໂລດ ຈີນຈະໃຊ້ strategy ເລື່ອງກ່ຽວກັບເລື່ອງນ້ຳ ຊິທຳລາຍກຸ່ມເອຊຽນ ໃນພາກພື້ນລຳແມ່ນ້ຳຂອງນີ້ ແມ່ນຈີນຊິກຳນົດເລື່ອງ strategy ໂຕນີ້. ສະນັ້ນແລ້ວ ຈີນຕ້ອງມາຖະຫຼົມເຂົ້າເຮັດການເຂື່ອນຢູ່ທາງພາກເໜືອເກືອບທຸກແຂວງ ນັບແຕ່ຫຼວງນ້ຳທາ ໄຊຍະບູລີ ໄຊຍະບູລີຂອງຫວຽດ ຂອງໄທເນາະ ຫຼວງນ້ຳທາ ເຂື່ອນນ້ຳອູ ເຂື່ອນນ້ຳຄານບໍ ຫຍັງທຸກສິ່ງທຸກຢ່າງແມ່ນຈີນເບິດ ຮອດນ້ຳງື່ມ ມາເອົາຮອດນ້ຳງື່ມ. ສະນັ້ນລະ strategy ໂຕນີ້ແມ່ນເປັນຂອງຈີນເບິດ ເລື່ອງລຳນ້ຳ control ແນວໃດກໍໄດ້ເບິດ. ຊິໃຫ້ເຈົ້າຖ້ວມ ຊິໃຫ້ເຈົ້າແລ້ງ ຊິໃຫ້ເຈົ້າເປັນຈັ່ງໃດໄດ້ເບິດ ໃນ strategy ຂອງຈີນ. ບັດນີ້ເລື່ອງພາກກາງ ຫຼື ພາກໃຕ້ ແມ່ນຫວຽດນາມ ເຂື່ອນທຸກເຂື່ອນແມ່ນຂອງຫວຽດນາມ ລວມໄປເຖິງເຂື່ອນຢູ່ພາຍໃນດິນແດນຫວຽດນາມອີກ ທີ່ຈະຖະຫຼົ່ມເລື່ອງນ້ຳນີ້ ໝາຍຄວາມວ່າເຂົາເປີດກັນແມ່ນຕາຍ. ແຕ່ກະຢູ່ທາງພາກໃຕ້ ແຖວຈຳປາສັກ ອັດຕະປື ຫຍັງແນວ ທຸກເຂື່ອນເປັນຂອງຈີນ ຂອງຫວຽດນາມເບິດ. ນັບແຕ່ຢູ່ທາງນັ້ນ ແມ່ນທາງໃຕ້ລະແມ່ນຂອງຫວຽດນາມ. ສະນັ້ນລະເຮົານີ້ມີແຕ່ຖ້າຕາຍ ປະຊາຊົນລາວເຮົາຖ້າຕາຍເບິດ. ມັນຖືວ່າດິນແດນ ຄືທ່ານອາຈານຕັ້ງເພິ່ນເວົ້າລະ ຂອງດິນເມືອງລາວ ມັນບໍ່ແມ່ນດິນລາວ ດິນແກ້ວ. ສະນັ້ນແກ້ວກັບເຈັກມັນຈຶ່ງຫານກັນ ເຈົ້າເອົາທາງນັ້ນ ຂ້ອຍເອົາທາງນີ້. ແຕ່ວ່າມັນກໍບໍ່ໄດ້ມັກເຈັກ ພວກຫວຽດນາມບໍ່ໄດ້ມັກເຈັກເດ້ ໃຫ້ເຂົ້າໃຈຈັ່ງຊັ້ນ. ແຕ່ວ່າມັນກໍ ຈັ່ງວ່າມັນອຽງໄປຫາອາເມລິກາ ເພື່ອຊິມາຕ້ານແກ້ວເຈັກ. ສະນັ້ນ ແຕ່ວ່າໃນດິນລາວຫັ້ນນະ ເຂົາແບ່ງປັນກັນກິນ ເພາະດິນລາວນີ້ເປັນດິນແກ້ວ ແກ້ວອະນຸຍາດໃຫ້ຈີນເຂົ້າມາທາງພາກເໜືອ ລວມມາຊິຮອດພາກໃຕ້ເຮົາອີກ. ບ່ອນໃດມັນແມ່ນແກ້ວແຫຼະເປັນຜູ້ຂາຍ ວ່າຊັ້ນຊະ. ເຮົາ ລັດຖະບານລາວກັບເພິ່ນກໍໄດ້ສ່ວນແບ່ງຊື່ໆ ພວກຄືກັນກັບໄອ້ແກ້ວລາວວ່າ ພວກມັນ ອັນລາວ ພວກລັດຖະບານລາວເປັນຫຸ້ນເສີດ ຫຸ້ນເສີດກໍເຮັດວຽກໃຫ້ແກ້ວ ໝາຍຄວາມວ່າພຽງແຕ່ອັນໃບຍ້ອງຍໍ ເງິນຍ້ອງຍໍບໍ ຊື່ໆ ທີ່ຫາງ ແຕ່ສ່ວນລາຍໃຫຍ່ແລ້ວມັນເສດຖະກິດ ແມ່ນແກ້ວກັບເຈັກຫານກັນ ປະເທດລາວ. ເຂົາບໍ່ແມ່ນທີ່ ເຂົາໄດ້ມາໂດຍສະບາຍ ແກ້ວໄດ້ໂດຍມາສະບາຍ ພຽງແຕ່ເອົາເລືອດເດືອດມັນມາຊ່ອຍ ແລ້ວມັນກະເອົາດິນຂອງພວກເຮົາໄປໂດຍທາງອ້ອມ ໂດຍທາງອ້ອມ ແມ່ນຄືຄວາມອາຈານຕັກເພິ່ນເວົ້າ. ແຕ່ວ່າສ່ຳວ່າເຂົາໄດ້ເຮົາແລ້ວ ທຸກມື້ນີ້ ເຂົາບອກເຮົາແນວໃດກໍໄດ້. ສຳຄັນແລ້ວແມ່ນ PC 38 ແລະ ກົງໂຕນໃນເມືອງລາວເບິດທຸກຖິ່ນທຸກທາງ ຂັ້ນລັດຖະບານເທົ່ານັ້ນ. ອັນນີ້ຂ້າພະເຈົ້າຂໍເສີມຈັ່ງຊັ້ນເນາະ. ກໍຈັ່ງຊັ້ນແຫຼະ ກໍສຳລັບຄວາມຄິດຄວາມເຫັນຂອງຂ້າພະເຈົ້າ ແລ້ວກໍເວລາເຮົາກໍບໍ່ມີເນາະ. ນັບແຕ່ປີ 1975 ມາ ພວກມັນໄດ້ຍຶດອຳນາດປະຊາຊົນລາວດ້ວຍກຳລັງກອງທະຫານຂອງແກ້ວແດງເກືອບແສນຄົນທຸກວັນນີ້ນະ. ມີທາງດຽວເທົ່ານັ້ນທີ່ຈະທຳໃຫ້ພວກພັກລັດທີ່ຮັບໃຊ້ແກ້ວທຸກມື້ນີ້ ເປັນທີ່ຍອມຮັບນັບຖືຈາກປະຊາຊົນລາວ ນັ້ນກໍຄືເປີດໝວກອຳລາປະຊາຊົນ, ຂໍໂທດກັບປະຊາຊົນດ້ວຍຄວາມສຳນຶກຜິດ, ອອກມາສະແດງຄວາມຈິງໃຈ, ຂາວສະອາດດ້ວຍການສະແດງຊັບສິນມະຫາສານທີ່ຕົວເອງໄດ້ໃຊ້ອຳນາດ ປຸ້ນຊາດ ກອບໂກຍ ເອົາຊັບສົມບັດຂອງຊາດຕາມລຳພັງໃຈມາ 44 ປີ. ຕ້ອງກ້າເວົ້າຕໍ່ໜ້າປະຊາຊົນດ້ວຍຄວາມຈິງໃຈວ່າ ໂຕເອງບໍ່ໄດ້ໂກງຊາດບ້ານເມືອງກິນ, ໂຕເອງບໍ່ໄດ້ຮັບໃຊ້ອຳນາດເງິນຂອງຈີນ, ບໍ່ໄດ້ຮັບໃຊ້ອຳນາດຂອງແກ້ວແດງ ແລ້ວກໍບໍ່ໄດ້ສໍ້ລາດບັງຫຼວງ. ເພາະວ່າພາກັນລ່ຳລວຍມະຫາສານທຸກມື້, ມີເງິນທອງເຫຼືອໃຊ້ເຫຼືອຈ່າຍເຫຼືອກິນ, ຈົນໄດ້ຝາກທະນາຄານຕ່າງປະເທດແຕ່ລະຄົນເປັນເກືອບໆພັນລ້ານນັ້ນ. ມັນແມ່ນໄດ້ມາດ້ວຍອຳນາດທີ່ບໍ່ໂປ່ງໃສ ບໍ່ຂາວສະອາດ. ສະນັ້ນແຫຼະ ມັນຜິດກົດໝາຍຂອງບ້ານເມືອງຢ່າງຮ້າຍແຮງທີ່ສຸດ ດ້ວຍການຟອກເງິນ, ດ້ວຍການໃຊ້ຕຳແໜ່ງໜ້າທີ່ ລວມຫົວກັບນາຍທຶນຕ່າງຊາດທີ່ຢູ່ເບື້ອງຫຼັງເຂົ້າມາລົງທຶນໃນລາວ 44 ປີຜ່ານມາ. ອັນນີ້ແມ່ນການກະທຳຂອງເຂົາທີ່ວ່າຕໍ່ຊາດບ້ານເມືອງຂອງເຮົາທຸກມື້ນີ້ ດ້ວຍຄວາມຫຼັກຖານທີ່ວ່າມີຈິງ. ສະນັ້ນແຫຼະ ໃນໂອກາດເວລາຂອງເຮົາໃກ້ຊິໝົດນີ້ ກໍຂໍໃຫ້ທຸກທ່ານນັ້ນສະຫຼຸບ ຂໍໃຫ້ອາຈານຕັກເພິ່ນໄດ້ເວົ້າໄດ້ເນາະ. ກໍຍັງວ່າຢາກໃຫ້ທ່ານອາຈານຕັກເພິ່ນກ່າວ ແລ້ວກໍມີຫຍັງກໍໃຫ້ສະຫຼຸບແຕ່ລະຄົນຕໍ່ໄປ. ເອົາ ເຊີນອາຈານກ່າວສະຫຼຸບ. ຂ້າພະເຈົ້າເຫັນດີໃນຄຳສະເໜີ ຫຼືວ່າປະເດັນຕ່າງໆ ທີ່ພວກທ່ານໄດ້ສະເໜີມາເນາະ. ຂໍ້ສະຫຼຸບນີ້ ຂ້າພະເຈົ້າຢາກຂໍສະເໜີໃຫ້ທ່ານໄດ້ຮັບຮູ້ວ່າ ການຍຶດແຜ່ນດິນລາວນີ້ນະ ລະຫວ່າງຈີນກັບຫວຽດນາມນີ້ ເຂົາຍຶດແນວໃດເນາະ. ດຽວນີ້ເສັ້ນແບ່ງເຂົາເຈົ້ານະ ມັນແບ່ງຢູ່ເສັ້ນຂະໜານ 47 ບໍ່? ເສັ້ນຂະໜານ 47 ນັ້ນຢູ່ໃສ? ຢູ່ທ່າແຂກ. ອັນນີ້ເສັ້ນຂະໜານ 47 ຂອງໂລກເລີຍນີ້ນະ ຢູ່ທ່າແຂກ. ແລະ ເຂດນ້ຳແດນດິນລະຫວ່າງເຂົາແບ່ງກັນ ຈີນກັບຫວຽດນາມຫັ້ນ ເຂົາເອົາອັນໃດມາເປັນຫຼັກຖານພະຍານ? ເຂົາເອົາຮູບໂຮຈິມິນມາຕັ້ງໄວ້ຢູ່ຊຽງຫວາງ. ໂອ້ ແມ່ນ. ອັນນັ້ນລະແມ່ນເຂດແບ່ງຂອງເຂົາ. ທາງພາກໃຕ້ໄປທ່າແຂກໄປ ໄດ້ແມ່ນຈາກຊຽງຫວາງໄປລົງໄປສະຫວັນນະເຂດ ໄປຫາປາກເຊ ຢູ່ທາງດອນພຸ້ນ ແມ່ນແກວເປັນຜູ້ຄວບຄຸມທັງໝົດ. ອັນນັ້ນຕົກເປັນແຜ່ນດິນຂອງແກວ. ແລະແຕ່ທ່າແຂກ ກາຍເສັ້ນຂະໜານ 47 ຂຶ້ນມາທາງເໜືອ ແມ່ນຈີນເປັນຜູ້ຮັບຜິດຊອບ ບໍ່ ເປັນຜູ້ເອົາໝົດ. ການທີ່ເອົາຂອງເຂົາເຈົ້ານີ້ ຂອງລະຫວ່າງມະຫາອຳນາດສອງປະເທດນີ້ແມ່ນ ເຂົາເຈົ້າ ເອົາ ຈີນນີ້ມັນຊິເອົາເມືອງລ້ອມປ່າ ຫວຽດນາມມັນຊິເອົາປ່າລ້ອມເມືອງ. ເຫັນບໍ່? ການຍຶດແຜ່ນດິນນີ້ ທ່ານເຂົ້າໃຈບໍ່? ເມືອງລ້ອມປ່າ ຫຼື ປ່າລ້ອມເມືອງນີ້ເປັນຈັ່ງໃດ? ປີ 2006 ເພື່ອໃຫ້ການຍຶດຄອງແຜ່ນດິນລາວນີ້ຖືກຕ້ອງຕາມກົດໝາຍ ແກວໄດ້ແຕ່ງນະໂຍບາຍໜຶ່ງອອກມາວ່າ ເຂົາຮ້ອງວ່າ ສັນປະທານທີ່ດິນ. ດຽວນີ້ເຂົາຕັ້ງກົດໝາຍອອກມາວ່າ ລາວມັນບໍ່ຮູ້ຈັກຊ້ຳ ກົດໝາຍໂຕນີ້ມັນຊິອອກມາຍາມໃດ ບັງຄັບໃຫ້ລາວຕ້ອງເຊັນ. ດຽວນີ້ແກວໄດ້ມາເອົາເມືອງລາວໃຫ້ແມ່ນຖືກຕ້ອງຕາມກົດໝາຍ ຍ້ອນວ່າມາເຊົ່າ 100 ປີ. ນີ້ຂອງວ່າສັນປະທານທີ່ດິນ ຫຍັບເຂົ້າ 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 ຫຍັບເຂົ້າມາ ດຽວນີ້ຖືວ່າກືນກິນເບິດທາງໃຕ້ ເກືອບວ່າບໍ່ມີແລ້ວ. ເຫັນບໍ່? ຍຶດເອົາໄຮ່ເອົານາ ເອົາຮົ້ວເອົາສວນ. ຖືກບ້ານເຈົ້າບໍ່ຍ້າຍກໍບໍ່ເປັນຫຍັງ ແຕ່ວ່າຂ້ອຍເຮັດຕະຄອງອ້ອມ ເລິກ 2 ແມັດ ກວ້າງ 2 ແມັດ ງົວຄວາຍອອກໄປກິນຫຍ້າກໍບໍ່ໄດ້ ໝູໝາເປັດໄກ່ໄປກໍບໍ່ໄດ້ ເພາະວ່າດິນເຈົ້າມີດິນແຕ່ເທົ່ານັ້ນ ປະຊາຊົນ ນອກຈາກຫັ້ນແລ້ວເປັນດິນຂອງມັນໝົດ. ໄຮ່ນາປ່າທາງ ອັນນັ້ນມັນເລື່ອງຂອງເຈົ້າ ເຈົ້າຊິກິນຢູ່ໃສ ຊອກຢູ່ໃສກໍສຸດແລ້ວ. ຄັນເອົາປະຊາຊົນໄປເຮັດວຽກນຳ ກໍໄປເຮັດ ບໍ່ພໍ 4-5 ເດືອນ ກໍວ່າເຈົ້າຄຸນນະພາບເຈົ້າບໍ່ພໍ ຂີ້ຄ້ານມັກງ່າຍ ບໍ່ມີວິຊາການ ໄລ່ອອກ ກໍເອົາຄົນແກວເຂົ້າມາຢູ່. ເອົາມາຢູ່ແລ້ວກໍມາສ້າງບ້ານແປງເມືອງຢູ່ຫັ້ນ ມາເຮັດຮົ້ວທຳສວນຢູ່ຫັ້ນ ເຂົາກໍເປັນບ້ານໜຶ່ງ ບ້ານນັ້ນກໍເປັນບ້ານຊື່ລາວ ແຕ່ວ່າມີແຕ່ແກວຢູ່ໝົດ ທັງສະຫວັນນະເຂດນີ້. ອັນນີ້ຂ້າພະເຈົ້າເຫັນຈັ່ງຊີ້ວ່າ ອັນນີ້ປ່າລ້ອມເມືອງ ບັດນີ້ເມືອງລ້ອມປ່າ ມັນສ້າງແຕ່ຕົວເມືອງຂຶ້ນໄປ. ຈີນນີ້ມັນມາເອົາແຕ່ເມືອງນີ້ຂຶ້ນໄປ. ປີ 2000 ຈີນຊິເຂົ້າມາ ໄດ້ຍິນວ່າຈີນຊິເຂົ້າມາ ຍັງອີກ ບໍ່ພໍເທົ່ານັ້ນ ລະເບີດແຕກຢູ່ເດີ່ນຍົນວັດໄຕ ມື້ລະສອງລູກສາມລູກ ມື້ລະສອງລູກສາມລູກ ແຕກຕຶມຕຳຕຶມຕຳ ສະຖານະການວຸ່ນວາຍນີ້ ສັດຕູເຂົ້າມາຫຼາຍແລ້ວ. ເອົາທະຫານແກວເຂົ້າມາ ທະຫານແກວເຂົ້າມາ ທະຫານແກວເຂົ້າມາ ນັບຕັ້ງແຕ່ 60,000 ຄົນ ຈົນເຖິງ 160,000 ຄົນ ເຫັນບໍ່? ເພາະສັນຍາຂອງເຂົາວ່າ ແກວເປັນຮົ້ວ ລາວເປັນນາ ເປັນໄຮ່ ຂ້ອຍຊິລ້ອມຮົ້ວໄວ້ ຂ້ອຍຊິລ້ອມຮົ້ວໃຫ້ເຈົ້າ. ເຈົ້າຢາກດຳຫຍັງລົງໃສ່ໃນປະເທດນີ້ ເຈົ້າດຳລົງໂລດ ຂ້ອຍຈະປ້ອງກັນໃຫ້ເຈົ້າ. ອັນນີ້ແມ່ນນະໂຍບາຍ ເຂົາເຊັນສັນຍາກັນໃນວັນທີ 18 ເດືອນ 7 ປີ 1977. ອັນນີ້ເຂົາເຊັນສັນຍາກັນ ເຫັນບໍ່? ນີ້ແຫຼະທີ່ເຮົາເຫັນໄດ້ວ່າເປັນ ບາດນີ້ໄອ້ຈີນ ຂ້ອຍຊິສ້າງເມືອງນີ້ເປັນຕົວຢ່າງ ເປັນເມືອງຕົວຢ່າງ ເປັນເມືອງທ່ອງທ່ຽວລະດັບໂລກ. ວ່າບຶງທາດຫຼວງເອົາໄປເຮັດຫຍັງ? ດຽວນີ້ເປັນບ່ອນທ່ອງທ່ຽວ ມີທຸກສະຖາບັນເລີຍ ມີໂຮງຮຽນຈີນ ມີໂຮງຮຽນລາວ ນັບຕັ້ງແຕ່ຊັ້ນປະຖົມເປັນຮອດມະຫາວິທະຍາໄລ ມີລະດັບອາຄານບັດຕິມັງ ຈັກເທົ່າໃດຊັ້ນ 20 30 ຊັ້ນ 50 ຊັ້ນ ແມ່ນຈີນໝົດ. ປະລາຈະເລີນບໍ? ອັນນັ້ນແມ່ນພໍ່ຄ້າຈີນ. ພໍ່ຄ້າຈີນມັນບໍ່ແມ່ນພໍ່ຄ້າເດ້ ມັນແມ່ນລັດຖະບານຈີນຫັ້ນລົງທຶນຕາງໜ້າວ່າເປັນບໍລິສັດນັ້ນບໍລິສັດນີ້ ລ້ວນແລ້ວແຕ່ເປັນຂອງພັກຂອງລັດຂອງເຂົາໝົດ. ເຫັນບໍ່? ມາຍຶດຂອງເຈົ້າ ເຂົາກັນຢູ່ໃນນະໂຍບາຍຂອງພັກຂອງລັດເຂົາເຂົ້າມາເຮັດວຽກອັນນັ້ນ ເຫັນບໍ່? ດຽວນີ້ ຕັ້ງແຕ່ກ່ອນຫັ້ນ ຊ່ວງເຮືອຢູ່ນ້ຳຂອງແມ່ນບໍ່? ອອກພັນສາເດືອນ 11 ແຕ່ວ່າດຽວນີ້ບໍ່ ຊ່ວງເຮືອຢູ່ທາດຫຼວງ ຊ່ວງຍາມດຽວກັນກັບບຸນທາດຫຼວງເລີຍ ບໍ່? ອັນນີ້ເຂົາວ່າມັນບໍ່ແມ່ນວ່າ ເຂົາວ່າຮີດຄອງປະເພນີເກົ່າແກ່ໃຫ້ມັນເສື່ອມສູນໄປແລ້ວ ບໍ່? ແລະ ອັນນີ້ແມ່ນໃໝ່ ເຮັດໃໝ່ ສັງຄົມໃໝ່ ນີ້ ເຂົາດັດແກ້ໝົດທຸກຢ່າງ ແມ່ນບໍ່? ອັນນີ້ແຫຼະ ເພາະສະນັ້ນ ໃຫ້ເຮົາຄິດ ເຮົາ ແຕ່ວ່າຕໍ່ໄປນີ້ຊິເປັນບໍ່ເມືອງລາວ?